ວັດນາ ສົມຈັນມະວົງ, ຈົບຈາກວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ສາຂາຄະນະວິຊາປ່າໄມ້ ລຸ້ນທີ 6. ນ້ອງເອງເປັນໜຶ່ງໃນນັກສຶກສາທີ່ໄດ້ຮັບທຶນຈາກໂຄງການການສ້າງຜູ້ປະກອບການໄວໜຸ່ມ ອັກກີ 2.2 ໂດຍການສະໜັບສະໜູນຈາກໂຄງການລູລັສ. ທຸລະກິດຂອງນ້ອງແມ່ນເຮັດກ່ຽວກັບການລ້ຽງກົບ ຫຼື ທຸລະກິດອີຮວກເງິນລ້ານ, ເຊິ່ງຕັ້ງຢູ່ບ້ານໜອງຊາຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ແຮງຈູງໃຈຂອງການເຮັດທຸລະກິດນີ້ແມ່ນຄວາມຮັກມັກໃນການເຮັດກະສິກຳ, ໂດຍສະເພາະແມ່ນການລ້ຽງກົບ. ທຸລະກິດຂອງນ້ອງປັດຈຸບັນນີ້ມີກະສັງກົບຢູ່ເຈັດກະສັງ, ໃນນັ້ນມີພໍ່ແມ່ພັນ 25 ຄູ່ ແລະ ລູກກົບລວມ 3,500 ໂຕ, ເຊິ່ງພໍ່ແມ່ພັນນີ້ແມ່ນເຮົາຈະນຳເອົາມາຈາກປະເທດໄທ. ຈຸດດີຂອງທຸລະກິດນີ້ແມ່ນໄດ້ຮັບທຶນສະໜັບສະໜູນຈາກໂຄງການການສ້າງຜູ້ປະກອບການໄວໜຸ່ມ ອັກກີ 2.2 ແລະ ທີ່ປຶກສາທາງດ້ານວິຊາການ ແລະ ການຕະຫຼາດ. ໃນນັ້ນຍັງມີສະຖານທີ່ທີ່ໃຫ້ຄວາມເໝາະສົມໃນການດຳເນີນທຸລະກິດ ແລະ ກໍຍັງມີຄວາມຕ້ອງການຂອງຕະຫຼາດນີ້ສູງໃນເຂດຂອງບ້ານເຮົາ. ສິ່ງທ້າທາຍສຳລັບນ້ອງແມ່ນນ້ອງຄິດວ່າທຸລະກິດນີ້ຍັງໃໝ່ສຳລັບນ້ອງຫຼາຍ ແລະ ໃນຊ່ວງທີ່ໄດ້ຮັບທຶນມາແມ່ນຊ່ວງເດືອນ 12 ແມ່ນຊ່ວງທີ່ກົບມັນຍັງບໍ່ທັນປະສົມພັນ ເລີຍເຮັດໃຫ້ມີການປະສົມພັນຫຼ້າຊ້າລົງ. ຂໍຂອບໃຈວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ, ໂຄງການລູລັສ ທີ່ເຮັດໃຫ້ເກີດມີກິດຈະກຳດີໆແບບນີ້ເກີດຂຶ້ນ ແລະ ຂອບໃຈມາຍັງພາກສ່ວນຕ່າງໆທີ່ກ່ຽວຂ້ອງ, ບໍ່ວ່າຈະເປັນອາຈານທີ່ປຶກສາທາງດ້ານວິຊາການ ແລະ ການຕະຫຼາດ ທີ່ໃຫ້ຄຳປຶກສາ ແລະ ຊີ້ນຳ. ຂໍຂອບໃຈ.